ພິທີວາງສີລາລຶກສາລາໂຮງທຳ ວັດສາມັກຄີໄຊຍາລາມ ບ້ານຖ້ຳໄຊ ເມືອງໜອງແຮດ ແຂວງຊຽງຂວາງ ຈັດຂຶ້ນຕອນເຊົ້າວັນທີ 26 ທັນວາ 2024 ເຊິ່ງຝ່າຍສົງນຳໂດຍພະອາຈານ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ບຸນເສີຍ ເພົາພາສິດ ຮອງຫົວໜ້າກຳມາທິການສາທາລະນະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະອົງການພຸດທະສາສະໜາສຳພັນແຂວງຊຽງຂວາງ. ຝ່າຍຄາລະວາດມີທ່ານ ເຢຍເກີຢາ ນຈ ຈົງຕົວ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະຮັບຜິດຊອບໂຄງການກໍ່ສ້າງວັດສາມັກຄີໄຊຍາລາມ, ອົງການປົກຄອງແຂວງຊຽງຂວາງ, ອົງການປົກຄອງເມືອງໜອງແຮດ ແລະ ປະຊາຊົນພາຍໃນບ້ານຖ້ຳໄຊ ແລະ ບ້ານອ້ອມຂ້າງພາຍໃນເມືອງໜອງແຮດເຂົ້າຮ່ວມ. ພະອາຈານ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ ກ່າວວ່າ ໃນເມື່ອກ່ອນ ເຂດບ້ານຖ້ຳໄຊໄດ້ມີວັດດັ້ງເດີມ, ແຕ່ໄດ້ມີການເປ່ເພເສຍຫາຍໃນປາງສົງຄາມ. ດັ່ງນັ້ນ, ການຈັດຕັ້ງບ້ານຈຶ່ງໄດ້ສົມທົບກັບທຸກພາກສ່ວນຂອງອົງການປົກຄອງເມືອງໜອງແຮດ, ໂດຍສະເພາະແມ່ນທ່ານເຈົ້າເມືອງ ໃຫ້ສະເໜີເຖິງອົງການປົກຄອງແຂວງຊຽງຂວາງ ເພື່ອສະເໜີຕໍ່ສູນກາງ ກໍຄືສູນກາງແນວລາວສ້າງຊາດ ແລະ ສູນກາງອົງການພຸດທະສາສະໜາສຳພັນລາວ ໃຫ້ອະນຸມັດການກໍ່ສ້າງວັດຢູ່ເມືອງແຫ່ງນີ້. ໃນເທດສະບານເມືອງໜອງແຮດຍັງບໍ່ທັນມີວັດ. ດ້ວຍເຫດນັ້ນ, ທາງສູນກາງແນວລາວສ້າງຊາດ ແລະ ອົງການພຸດທະສາສະໜາສຳພັນແຫ່ງປະເທດລາວ ໄດ້ສົມທົບກັບອົງການປົກຄອງແຂວງຊຽງຂວາງ ແລະ ອົງການພຸດທະສາສະໜາສຳພັນລາວແຂວງຊຽງຂວາງ ແລະ ເມືອງໜອງແຮດ ໄດ້ພ້ອມພຽງກັນສ້າງວັດຂຶ້ນ ເອີ້ນວ່າວັດສາມັກຄີໄຊຍາລາມ ຢູ່ທາງທິດຕາເວັນຕົກຂອງເມືອງໜອງແຮດ ເພື່ອໃຫ້ເປັນວັດຫຼວງ, ເພື່ອໃຫ້ເປັນບ່ອນເຕົ້າໂຮມຄວາມສາມັກຄີ, ເພື່ອໃຫ້ພໍ່ແມ່ປະຊາຊົນໃນເທດສະບານເມືອງໜອງແຮດນີ້ ມີສະຖານທີ່ເຄົາລົບສັກກາລະບູຊາ ແລະ ເຮັດບຸນສິນກິນທານຕາມຮີດຄອງປະເພນີຂອງລາວເຮົາ. ນັບວ່າເປັນບາດກ້າວ ແລະ ນິມິດໝາຍອັນສຳຄັນທີ່ພະພຸດທະສາສະໜາ ກໍຄືວັດວາອາລາມ ຈະກັບຄືນມາຮຸ່ງເຮືອງ ຈະເລີນກ້າວໜ້າຄຽງຄູ່ກັບປະເທດຊາດບ້ານເມືອງ ຢູ່ທີ່ເມືອງໜອງແຮດ ແຂວງຊຽງຂວາງນີ້ອີກຄັ້ງໜຶ່ງ. ພະອາຈານ ບຸນເສີຍ ເພົາພາສິດ ຮອງຫົວໜ້າກຳມາທິການສາທາລະນະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ ກໍໄດ້ກ່າວວ່າ ການສ້າງວັດສາມັກຄີໄຊຍາລາມແຫ່ງນີ້ ແມ່ນເພື່ອເປັນບ່ອນເຕົ້າໂຮມຄວາມສາມັກຄີ, ເປັນສູນລວມທາງດ້ານຈິດໃຈຂອງຄົນລາວບັນດາເຜົ່າ, ເປັນສູນລວມທາງດ້ານສິນລະທຳ, ຈະລິຍະທຳ, ວັດທະນະທຳ, ຮີດຄອງປະເພນີຂອງຊາວພຸດລາວ. ພ້ອມນັ້ນກໍເປັນບ່ອນຮຽນຮູ້ຂອງລູກຫຼານເຜົ່າຕ່າງໆ ພາຍໃນເມືອງໜອງແຮດ. ໃນມື້ນີ້ທີ່ເຮົາທ່ານທັງຫຼາຍ ອອກຕົນຍາດໂຍມ ມີການນຳພາກລັດ, ເຈົ້າພາບສັດທາ, ຄະນະພະສົງ ໄດ້ມາຮ່ວມກັນເປັນສັກຂີພິຍານສ້າງວັດໃໝ່ສາມັກຄີໄຊຍາລາມແຫ່ງນີ້ຂຶ້ນມາ ແລະ ກໍພ້ອມດຽວກັນນີ້ກໍຍັງເປັນນິມິດໝາຍ ມື້ດີ ຍາມດີ ສະຫວ່າງດີ ຮຸ່ງເຮືອງດີ ຄະນະດີ ໃນສະຖານທີ່ນີ້ ໄດ້ມີການວາງສິລາເລີກໃນການສ້າງວັດໃໝ່ແຫ່ງນີ້ຂຶ້ນ ເພື່ອໃຫ້ມີໃບໜ້າ ແລະ ກໍມີຜົນສຳເລັດຢ່າງຈົບງາມໃນພະພຸດທະສາສະໜາ ກໍຄືປະເທດຊາດບ້ານເມືອງ. ດັ່ງນັ້ນ ອາດຕະມາໃນນາມຕາງໜ້າໃຫ້ແກ່ອົງການພຸດທະສາສະໜາ ແລະ ກໍຕາງໜ້າໃຫ້ແກ່ເຈົ້າພາບສັດທາ ກໍຂໍຮຽກຮ້ອງມາຍັງອອກຕົນຍາດໂຍມ ເຈົ້າພາບສັດທາທຸກຄົນທຸກທ່ານ, ບໍລິສັດຫ້າງຮ້ານ, ຂ້າລາຊະການ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນຄົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ຈົ່ງສະໜັບສະໜູນໃຫ້ການຊ່ວຍເຫຼືອອຸ້ມຊູໃນການກໍ່ສ້າງຄັ້ງນີ້ ໃຫ້ວັດ ໃຫ້ບ້ານ ໃຫ້ປະເທດຊາດບ້ານເມືອງຂອງເຮົາມີຜົນສຳເລັດ ແລະ ກໍມີໃບໜ້າໃໝ່ໃນການສ້າງສາວັດວາພຸດທະສາສະໜາອັນໃໝ່ເກີດຂຶ້ນຢູ່ໃນເມືອງໜອງແຮດ. ເພາະວ່າເມືອງໜອງແຮດນີ້ກໍເປັນອີກເມືອງໜຶ່ງຢູ່ໃນແຂວງຊຽງຂວາງຂອງພວກເຮົາ ທີ່ຍັງບໍ່ທັນມີ ຢູ່ໃນໃຈກາງເມືອງໜອງແຮດຂອງພວກເຮົາ ຍັງແຕ່ບໍ່ທັນມີວັດວາພຸດທະສາສະໜາ ກໍຄືບໍ່ທັນມີພະທຳຄຳສອນທີ່ຈະເກີດຂຶ້ນໃນແຫ່ງນີ້. ການກໍ່ສ້າງວັດສາມັກຄີໄຊຍາລາມ ບ້ານຖ້ຳໄຊ ເມືອງໜອງແຮດ ແຂວງຊຽງຂວາງ ໃນເບື້ອງຕົ້ນແມ່ນການກໍ່ສ້າງສາລາໂຮງທຳ, ເຊິ່ງຈະໃຊ້ເວລາກໍ່ສ້າງ 18 ເດືອນ, ແຕ່ເດືອນທັນວາ 2024 ຫາເດືອນພຶດສະພາ 2025. ຮັບເໝົາການກໍ່ສ້າງໂດຍບໍລິສັດ ພູນສີອະນຸລັກ ສຳຫຼວດອອກແບບກໍ່ສ້າງເຄຫາສະຖານຈຳກັດຜູ້ດຽວ ໃນມູນຄ່າ 4 ຕື້ກວ່າກີບ. ໃນຕອນນີ້ເນາະ ຂ້າພະເຈົ້າກໍໄດ້ມາຮັບເໝົາໂຄງການຢູ່ສາລາໂຮງທຳ ບ້ານຖ້ຳໄຊ ເມືອງໜອງແຮດ ແຂວງຊຽງຂວາງ ຍ້ອນເພິ່ນໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ແລະ ເຊື່ອໝັ້ນໃຫ້ບໍລິສັດຂ້າພະເຈົ້າ ດຳເນີນການກໍ່ສ້າງຄັ້ງນີ້. ໃນຊ່ວງໄລຍະເດືອນໜຶ່ງເນາະ ທີ່ເພິ່ນໃຫ້ເວລາເຮົາກະກຽມ ໄດ້ໃຊ້ກົງຈັກປັບດິນ ແລ້ວກໍໃຊ້ເອົາເຄື່ອງວັດສະດຸນຳເຂົ້າ ເປັນເຫຼັກ ເປັນຫີນ ເປັນຊາຍ ນຳເຂົ້າສະໜາມ ໄດ້ກະກຽມແຜນວຽກ ຖືວ່ານາຍຊ່າງ ກຳມະກອນ ວິຊາການ ຖືວ່າພ້ອມ ຈະໃຫ້ແລ້ວຕາມກຳນົດເວລາທີ່ເຮົາກໍ່ສ້າງ. ປັດຈຸບັນນີ້ຫັ້ນ ຖືວ່າເຮົາຂຸດຂຸມ ມັດເຫຼັກ ກຽມລົງເສົາແລ້ວ ກຽມລົງເສົາ ແລ້ວກະກຽມກຳມະກອນຈຳນວນຫຼາຍທີ່ເອົາເຂົ້າສະໜາມໃຫ້ມັນແລ້ວຕາມກຳນົດເວລາ. ເລື່ອງອັນໄລຍະເວລາຫັ້ນ ຖືວ່າເອົາ 18 ເດືອນເນາະ ແຕ່ເຮົາຊິກໍ່ສ້າງຫັ້ນ ຊິເລັ່ງໃຫ້ມັນແລ້ວກ່ອນກຳນົດເວລາຕື່ມ. ວັດສາມັກຄີໄຊຍາລາມ ບ້ານຖ້ຳໄຊ ເມືອງໜອງແຮດ ແຂວງຊຽງຂວາງ ຖ້າສ້າງສຳເລັດ ຈະກາຍເປັນສູນລວມເຕົ້າໂຮມຄວາມສາມັກຄີຂອງຊາວພຸດທະສາສະນິກະຊົນບັນດາເຜົ່າ, ກາຍເປັນບ່ອນສຶກສາຮ່ຳຮຽນຂອງພະສົງສາມະເນນ, ລູກຫຼານບັນດາເຜົ່າທີ່ບວດເຂົ້າມາສຶກສາຮ່ຳຮຽນທາງດ້ານພຸດທະສາສະໜາ. ພ້ອມດຽວກັນ, ວັດແຫ່ງນີ້ກໍຈະກາຍເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳໃຫ້ແກ່ຊາວພຸດທັງພາຍໃນ ແລະ ຕ່າງປະເທດ.